ລູກນ້ອຍ ບຸດຕາຂ້ອຍ ລູກແມ່ແພງ. ແພງແລ້ວມຶງເຮັດຕາມກູ ຕາມໃຈກູບໍ່ໄດ້ຕິ ຮະ? ລະຄວາມດີ ແມ່ເຄີຍບອກນ້ອຍລະອ່ອນ ຄັນສົມສາກແພງ. ແພງແລ້ວກໍຟ້າວເຊັນໄວໆ ຟ້າວເຊັນໃຫ້ໄວໆ ຕາເງິນ ຟ້າວເຊັນ. ລະຄວາມດີ ແມ່ເຄີຍສອນ ໃຫ້ອ່ອນໂຕຢູ່ນຳບ້ານ ແລະຢ່າມາຈາມາເວົ້ານຳບັນດາຄົນສີສາ ຄົນສີ ໃຫ້ມັນສາໄປໂລດ ຊາວບ້ານ ເຂົາບໍ່ໄດ້ໄປຫາເຂົ້າມາກິນດອກ. ນີ້ໄປສານຳຄົນເວົ້າມັນນີ້ນະ. ລູກແມ່ເອີຍ ແມ່ຂໍຍໍໃສ່ລູກນ້ອຍ ໂອ້ຍ ພາຂ້ອຍຊິເລົ່າສອນ ໂອ້ຍ ລູກແມ່ເອີຍ ລູກແມ່ເອີຍ. ເປີເຊັນໃຫ້ມັນນີ້ນະ. ລູກຫຼານ ສົງສານພໍ່ກັບແມ່. ແມ່ນຊິຂໍຕົກອອກຈາກບ່າພໍ່ກັບແມ່ກໍບໍ່ເຊັນໃຫ້ດອກ. ບໍ່ຍອມເຊັນ ເຖິງຕາຍກໍບໍ່ຍອມເຊັນ. ແມ່ນຊິຕາຍຫຼືເປັນ ພໍ່ກັບແມ່ກໍບໍ່ຍອມເຊັນໃຫ້ເຈົ້າ. ໂອ້ຍເດ້ນ້ອງ ສົມສັກ ບໍ່ຕາຍຊະເດີ ຢ່າປັດຊອງອີ່ທ້ອງເຂົາໜຶ່ງໂກ້. ໂອ້ຍ ລູກຫຼານເອີຍ ຂ້າໃຫ້ຕາຍຊະເດີ ກຸມານເອີຍ ພໍ່ບອກວ່າ ພໍ່ບອກວ່າ ຂ້າກັບພໍ່ ມັດສອງຕິດກັນໄວ້ໂກ້. ແມ່ຍອມຕາຍຍ້ອນລູກຊາຍແມ່. ໂອ້ຍເດ້ນ້ອງ ພໍ່ນີ້ຊົ່ວພໍປານໝາ ລູກວ່າຕີຄັນດາບປ່ອຍ ຄືຂ້ອຍບໍ່ແມ່ນຄົນ. ບໍ່ແມ່ນຄົນ ເຂົາບອກວ່າເປັນເຂົາບອກ. ຈົນໃຈເດ້ນ້ອງເດ້ນ້ອງ. ຮະ? ຊິຕາຍຕິ ຮະ? ເສຍໃຈເດ້ນ້ອງເດ້ນ້ອງ. ລູກຫຼານ ສົງສານພໍ່ກັບແມ່ລູກຫຼານ ແມ່ລ້ຽງເຈົ້າມາເຈົ້າໃຫຍ່ລູກຫຼານ ບໍ່ຢ້ານບາບຢ້ານກຳບໍ່ລູກ. ບາບຢູ່ໃສບາບ? ຮະ? ໂອ້ຍ ຢູ່ໃສບາບ? ສັກມີເວນມາຈອມ ຂອງເຮົາເປັນແນວນີ້. ບໍ່ຢາກໃຫ້ມັນຂີ່ຊ້າງສູບຢາມາຫາກູ ໂຕບາບເປັນໂຕຈັ່ງໃດ ຮະ? ແສນທະວີໃນຄວາມໂກດ. ອະໄລ? ບໍ່ເຊັນບໍ່? ຮະ? ເອີ ລູກຫຼານ ມາເຊັນດຽວນີ້ ຮະ? ມາເຊັນດຽວນີ້ ຮະ? ມັກແບບໃດກັບກູ ຮະ? ມັກແບບໃດກັບກູ ຮະ? ແສນທະວີ. ຖາມບໍ່ເຫັນຈະເວົ້າ. ເອົາກັບພໍ່ກັບແມ່ກໍບໍ່ເຊັນໃຫ້ນ້ອງລູກ. ຄືໄຜສົມມາລຸມລ່າງ ໃຫ້ມັນຊົ່ວພີ່ນ້ອງເອີຍ. ໄປເລີຍ. ໂອ້ຍເດ້ນ້ອງ ຊີວິດຂ້ອຍພໍປາດວ່າເນາະ ຖືກບ່ວງ ຫາທາງແກ້ກະບໍ່ມີ. ໂຕເຊັນໃຫ້ກູບໍ່ ຮະ? ໂອ້ຍ ລູກພໍ່ ຖ້າຕາຍຫຼາຍດີເປັນຫຍັງພໍ່ກໍບໍ່ເຊັນເຈົ້າເດັດຂາດ. ສົມສັກຂາຍພໍ່ກັບແມ່ຕາຍແລ້ວ. ຖ້າສົມສັກຈະເປັນລູກຄົນດຽວ. ແມ່ນ ຢ່າປະຢ່າຖິ້ມກັນ. ມຶງຢ່າທ້າກູນະ ບັກເຖົ້ານະ. ມຶງຮູ້ລູກຊາຍມຶງນ້ອຍເກີນໄປແລ້ວ. ມຶງບໍ່ເຊັນໃຫ້ກູແມ່ນບໍ່? ບໍ່ ຈັ່ງໃດພໍ່ກໍບໍ່ເຊັນເດັດຂາດ. ເອີ.